ຈົ້າ ສະບາຍດີ, ມື້ນີ້ກະຊິມານຳສະເໜີກ່ຽວກັບຫົວຂໍ້ບົດໂຄງການຈົບຊັ້ນປະລິນຍາໂທຈາກມະຫາໄລກະເສດສາດເນາະ, ກະຄືຂຽນກ່ຽວກັບການແກ້ບັນຫາລະບົບປ້ອງກັນສາຍສົ່ງ ແລະ ການແກວ່ງຂອງກຳລັງໄຟຟ້າທີ່ສະຖານີທ່າວຽງເນາະ, ປະເທດສາທາລະນະລັດປະຊາທິປະໄຕປະຊາຊົນລາວຂອງເຮົາເນາະ, ໂດຍແມ່ນທຶນຮ່ວມມືຂອງ PA ແລະ EDL ເນາະ ເປັນຜູ້ໃຫ້ທຶນ. ນຳສະເໜີໂດຍນ້ອງເອງ ຊື່ວ່າ ລົດຈະນາ ສອຍເວັນວົງເນາະ, ທີ່ສັງກັດລັດວິສາຫະກິດໄຟຟ້າລາວ. ສຳລັບໂຄງຮ່າງຂອງບົດກະມີຢູ່ສີ່ພາກເນາະ, ກະມີຄຳນຳ, ວັດຖຸປະສົງ ແລ້ວກະການກວດເອກະສານຕ່າງໆເນາະ, ກ່ຽວກັບການສຶກສາເອກະສານຕ່າງໆ ທີ່ວ່າມີໃຜແດ່ຂຽນກ່ຽວກັບເລື່ອງທີ່ວ່າເຮົາກຳລັງສຶກສາຢູ່ນີ້ເນາະ, ແລ້ວກະຫົວຂໍ້ທີສີ່ກະແມ່ນແຜນງານຂອງການວິໄຈ, ກະຄືວ່າວາງແຜນການວິໄຈວ່າຊິໃຫ້ຢູ່ໃນລັກສະນະໃດເນາະ. ມີສາມຫົວຂໍ້ຄື ໜຶ່ງກະຄືວ່າການກ່າວເຖິງບັນຫາຕ່າງໆເນາະ ເກີດມາຈັ່ງໃດ, ສອງກະແມ່ນເຮົາຊິເຮັດຈັ່ງໃດເນາະ ລະບຽບວິທີການ, ສາມມາກະເຮົາຮູ້ວິທີທີ່ຈະເຮັດແລ້ວ ເຮົາກະມາວາງແຜນເນາະວ່າຊິເຮັດຈັກມື້ຈັກວັນເນາະ ໃສ່ຕາຕະລາງ. ຄຳນຳຂອງເຮົາເນາະ ຕາມທີ່ເຮົາຮູ້ວ່າເຮົາຈະມາສຶກສາກ່ຽວກັບບັນຫາ power swing ທີ່ເກີດຂຶ້ນໃນ EDL ເນາະ, ເພາະສະນັ້ນເຮົາມາເວົ້າເຖິງປະຫວັດ EDL ໜ້ອຍໜຶ່ງເນາະ. ປະຫວັດຂອງ EDL ເປັນບໍລິສັດລັດວິສາຫະກິດທີ່ກໍ່ຕັ້ງຂຶ້ນວັນທີ 18 ທັນວາ 2504 ເນາະ ແລະກະຂຶ້ນກັບກະຊວງພະລັງງານ ແລະ ບໍ່ແຮ່ ເປັນເຈົ້າຂອງທຸລະກິດທັງໝົດເລີຍເນາະ, ກະຄືທັງຜະລິດ, ຈຳໜ່າຍ ແລ້ວກະສົ່ງຈ່າຍເນາະ ທັງໃນປະເທດ ແລະ ໃນທົ່ວປະເທດເນາະ, ແລ້ວກະມີຊື້ຂາຍໃຫ້ຕ່າງປະເທດນຳ ແລກປ່ຽນກັນເນາະ, ກະແມ່ນ EDL ເປັນຜູ້ຄຸ້ມຄອງ. ຍ້ອນວ່າອັນນີ້ກະເປັນລະບົບ SCADA ເນາະ ຂອງ NCC ສູນ NCC ຂອງເຮົາເນາະ ທີ່ວ່າເຮົາເບິ່ງຫຍັງແດ່ ເບິ່ງການ flow ຂອງແຕ່ລະເຂື່ອນ. ສົມມຸດວ່າເຮົາມີແຕ່ລະເຂື່ອນຢູ່ແບບຊີ້ເນາະ ແລ້ວກະມີສະຖານີ ມີເຂື່ອນແບບຊີ້ ແຕ່ລະຄົນກະຈະມີແບ່ງພາກສ່ວນກັນເບິ່ງເນາະ ການ flow ຂອງແຮງດັນບໍ່ ຫຍັງຕ່າງໆ ຄວາມຜິດປົກກະຕິເນາະ, ກະຄືເປັນລະບົບ SCADA ຢູ່ເນາະ ເປັນ SCADA ຂອງສູນ NCC ຂອງ EDL ຫັ້ນ. ລະບັນຫາທີ່ເກີດຂຶ້ນກັບ ສ່ວນຫຼາຍກ່ຽວກັບການຄຸ້ມຄອງລະບົບຂອງເຮົາລະແມ່ນ power swing ເນາະ ເປັນບັນຫາໜຶ່ງທີ່ລະບົບ EDL ປະເຊີນຢູ່ ແລະ ເຮັດໃຫ້ລະບົບປ້ອງກັນສາຍສົ່ງທຳງານຜິດພາດນັ້ນເອງເນາະ, ເຊັ່ນ ຣີເລໄລຍະທາງ, ຣີເລແຮງດັນ, ຣີເລກະແສເກີນ ແລະ ເຮັດໃຫ້ລະບົບຂັດຂ້ອງນັ້ນເອງເນາະ power swing. ອັນນີ້ຄືລະບົບໄຟຟ້າຂອງ EDL ທີ່ວ່າມີໄດ້ພົບພໍ້ເນາະ, ຍັງບໍ່ທັນໄດ້ມີວິທີແກ້ໄຂວ່າຊັ້ນໄປ. ເມື່ອເຮົາຮູ້ເຖິງບັນຫາແນວນັ້ນແລ້ວ ເຮົາກະໄປຊອກຫາ case study ອອກມາເນາະ, ກະຄືວ່າມັນເກີດຢູ່ໃສແດ່ທີ່ວ່າຜ່ານມາເນາະ. ທີ່ຜ່ານມານີ້ກະແມ່ນສະຖານີທ່າວຽງເນາະ, ວົງຈອນ SCADA ໃນສະຖານີເປັນຈັ່ງຊີ້ເນາະ, ເຮົາກະໄດ້ລົງໄປສອບຖາມເອົາຂໍ້ມູນອີ່ຫຍັງຕ່າງໆ ແຕ່ກະບໍ່ໄດ້ຂໍ້ມູນດອກເນາະ ເພາະວ່າເພິ່ນວ່າບໍ່ສາມາດທີ່ວ່າຈະຄົ້ນຂໍ້ມູນໃຫ້ໄດ້ຄືນເນາະ, ຈະໄປເບິ່ງຢູ່ຕູ້ກະບໍ່ ຈະໄປເບິ່ງຫຼາຍກະບໍ່ໄດ້ ເພາະວ່າມັນບໍ່ແມ່ນຂອບເຂດຂອງເພິ່ນ ໜ້າທີ່ຂອງເພິ່ນທີ່ວ່າຮັບຜິດຊອບເນາະ. ແລະ ເຮົາກະອີງໃສ່ເວລາອີ່ຫຍັງທີ່ວ່າເຮັດບົດໂຄງການ ເຮົາຈະບໍ່ມີເວລາໄປໃຊ້ແຕ່ລະຢ່າງເນາະ, ກະເລີຍວ່າໄດ້ບັນຫາມາຊື່ໆເນາະ, ກະຄືວ່າບັນຫາຄືເກີດ power swing ເກີດຂຶ້ນເນາະ, ເກີດການແກວ່ງຂອງກຳລັງໄຟຟ້າຂຶ້ນ ແລ້ວກະເຮັດໃຫ້ distance relay trip ສັ່ງ trip ເນາະ ສາຍສົ່ງ ແລ້ວກະເຮັດໃຫ້ພວກ generator ທີ່ຕໍ່ກັບສະຖານີຫັ້ນ out of step ຫຼືວ່າຫຼຸດອອກຈາກລະບົບໄປນັ້ນເອງເນາະ. ເຮົາໄດ້ບັນຫາມາຈັ່ງຊັ້ນແລ້ວ ວັດຖຸປະສົງເຮົາຊິເຮັດກະເພື່ອວິເຄາະຈຸດທີ່ມີຜົນຕໍ່ການແກວ່ງຂອງກຳລັງໄຟຟ້າທີ່ເກີດຂຶ້ນໃນເຂດບ່ອນສົ່ງໄປຍັງສະຖານີທ່າວຽງເນາະ ວ່າເປັນຫຍັງຈຶ່ງເກີດການແກວ່ງຂຶ້ນມາໄດ້ ວິເຄາະເບິ່ງເນາະ. ແລ້ວສອງກະແມ່ນເພື່ອສ້າງແບບຈຳລອງສະຖານີຍ່ອຍກ່ອນສົ່ງໄປຫາທ່າວຽງ ເພື່ອແຍກຄວາມແຕກຕ່າງຂອງເຫດການໂດຍໂປຣແກຣມ Design ເນາະ. ແລ້ວກະສາມກະແມ່ນເພື່ອລົດການແກວ່ງກຳລັງໄຟຟ້າ ແລະ ຄວບຄຸມການທຳງານທີ່ເໝາະສົມຂອງລະບົບ. ທີສີ່ກະແມ່ນເພື່ອຫາແນວທາງໃນການປັບປຸງສາຍສົ່ງທີ່ເກີດຜົນກະທົບຫັ້ນ ວ່າເຮົາຊິແກ້ໄຂຈັ່ງໃດ ແນວທາງບໍ່ໃຫ້ມັນໄດ້ຮັບຜົນກະທົບເນາະ. ເມື່ອເຮົາມີຈຸດປະສົງແນວນັ້ນແລ້ວ ເຮົາກະເລີ່ມດ້ວຍການກວດເອກະສານຕ່າງໆເນາະ ວ່າມີທິດສະດີກ່ຽວກັບລະບົບປ້ອງກັນແນວໃດແດ່ ແລ້ວກະມີທິດສະດີກ່ຽວກັບການແກວ່ງຂອງກຳລັງໄຟຟ້າມັນເປັນຈັ່ງໃດເນາະ. ກະຄືວ່າ ໜຶ່ງ ເຮົາກະເບິ່ງເລື່ອງຂອງລະບົບປ້ອງກັນສາຍສົ່ງເນາະ. ລະບົບປ້ອງກັນສາຍສົ່ງນີ້ມີຫຼາຍລະບົບປ້ອງກັນເນາະ, ໜຶ່ງມີ differential ຫຼືວ່າ ສອງກະແມ່ນ overcurrent relay ເນາະ, ສາມກະແມ່ນ distance relay, ສີ່ກະແມ່ນ over voltage under voltage ອີ່ຫຍັງຕ່າງໆເນາະ frequency ຕ່າງໆ. ແຕ່ລະໂຕຈະມີຈຸດດີຈຸດອ່ອນບໍ່ຄືກັນເນາະ, ຈະປະໂຕໃດໂຕໜຶ່ງໄປບໍ່ໄດ້ນັ້ນເອງ. ກະຄືວ່າລະບົບປ້ອງກັນສາຍສົ່ງນີ້ ຖ້າເຮົາຈະໃສ່ແຕ່ overcurrent ນີ້ ມັນກະ ຖ້າ fault ເກີດຢູ່ຈຸດປາຍສາຍ ຫຼືວ່າ fault ບໍ່ຮຸນແຮງເນາະ ບໍ່ແມ່ນ ຈະເປັນ high impedance fault ເນາະ ເກີດຂຶ້ນ ກະຈະເຮັດໃຫ້ overcurrent ທີ່ເຮົາ setting ຫັ້ນ ມັນບໍ່ຕົງຕາມ fault ທີ່ເກີດຂຶ້ນ ມັນກະອາດຈະທຳງານຜິດພາດ ຫຼືວ່າບໍ່ແມ່ນຍຳເນາະ. ສຳລັບການ differential ກະຄືວ່າສອງເບື້ອງຂອງສາຍສົ່ງເນາະ ເບື້ອງຕົ້ນ ແລະ ເບື້ອງປາຍຂອງສາຍສົ່ງຫັ້ນ ແມ່ນມັນຈະວັດແທກເນາະ ໃຊ້ CT ວັດແທກກະແສຕ່າງກັນເນາະ, ມັນກະຈະທຳງານ mismatch ກັນປະມານຈັກເປີເຊັນ 30 ເປີເຊັນບໍ 3 ເປີເຊັນບໍ ຢ່າງນີ້ເນາະ. ຖ້າວ່າກະແສມັນບໍ່ກົງກັນ ມັນກະສະແດງວ່າມັນເກີດ fault ເກີດຂຶ້ນເນາະ, ມີການຮົ່ວໄຫຼຂອງກະແສ ມັນກະຈະ trip ເນາະ, ແຕ່ວ່າຈະຫາຈຸດທີ່ວ່າ relay ຈະຫາຈຸດ fault ຫັ້ນບໍ່ເຫັນເນາະ ສຳລັບ ເພາະວ່າມັນເປັນສາຍສົ່ງທີ່ຍາວໄກເດ້ເນາະ. Overcurrent ເວົ້າໄປແລ້ວ difference ເວົ້າໄປແລ້ວເນາະ, relay ຫຍັງອີກ ເຮົາມາເວົ້າເຖິງ distance ເນາະ, ໂຕສຳຄັນກະແມ່ນ distance ຂອງເຮົາ ກະຄື relay distance ກະຄືວ່າມັນຈະກວດຈັບ fault ໄດ້ທຸກກິໂລແມັດນັ້ນເອງເນາະ, ເພາະວ່າມັນວັດຕາມ impedance ຂອງສາຍສົ່ງເລີຍເນາະ. ແລ້ວ relay ໂຕນີ້ນີ້ມັນຈະມີຄວາມແມ່ນຍຳເນາະ, ເພາະວ່າເຮົາຄິດໄລ່ມັນກະຄ່ອນຂ້າງວ່າຕົງປະມານນີ້ເນາະ, ແລ້ວມັນກວດຈັບໄດ້ທຸກກິໂລແມັດເນາະ. ດັ່ງນັ້ນເພິ່ນກະຈະນຳໃຊ້ໂຕນີ້ຮ່ວມກັນເນາະ, ແລ້ວກະມີ relay ອື່ນໆເນາະ, ແຕ່ວ່າເຮົາກະຂໍເວົ້າແຕ່ສາມ relay ນີ້ປຽບທຽບກັນຊື່ໆເນາະ, ຈຸດດີຈຸດອ່ອນຂອງມັນ ເປັນຫຍັງເຮົາຈຶ່ງບໍ່ໃຊ້ໂຕໃດໂຕໜຶ່ງປະມານນັ້ນເນາະ. ແລ້ວບາດນີ້ກະເຮົາມາເບິ່ງກະຄື ການປ້ອງກັນໄລຍະທາງເປັນໜຶ່ງໃນການໃຊ້ກັນຢ່າງແຜ່ຫຼາຍໃນລະບົບສາຍສົ່ງທີ່ມີໄລຍະທາງໄກເນາະ ແລະ ລະບົບຍ່ອຍ distance relay ຈະຖືກນຳໃຊ້ວ່າຊັ້ນໄປເນາະ. ໜ້າຕາຂອງ distance relay ເນາະ ກະຈະປະມານນີ້. ແລ້ວ distance relay ມັນເປັນຫຍັງ? ມັນວັດຄ່າໄດ້ຈາກໃສ? ມັນວັດຄ່າແມ່ນ V ຫານໃຫ້ I ເທົ່າກັບ Z ນັ້ນເອງເນາະ, impedance ວັດ impedance ເຂົ້າມາເນາະ. ເພາະນັ້ນເຮົາຕ້ອງມີການຄິດໄລ່ຕັ້ງເຊັດຄ່າ impedance ເນາະ ໃຫ້ກັບສາຍສົ່ງນັ້ນເອງ. ຖ້າວ່າ impedance ທີ່ເຊັດຄ່າເນາະ ມັນນ້ອຍກວ່າຄ່າທີ່ຕັ້ງໄວ້ຫັ້ນ ສະແດງວ່າມັນເກີດ fault ລະເນາະ ມັນຈະຕັດເນາະ. ບາດນີ້ຕັ້ງຄ່າຈັ່ງໃດສຳລັບ distance relay ເນາະ? ກະຄືເຮົາກະມາເບິ່ງ ຖ້າເຮົາມີສະຖານີນ້ຳງື່ມຊະເນາະ bus A ຫາສະຖານີທ່າລາດ bus B ສະຖານີທ່າລາດຫາທ່າທອງ bus C ເນາະ ກະແລ້ວແຕ່. ຖ້າວ່າເຮົາມີສາຍສົ່ງຢູ່ສອງຊ່ວງແບບຊີ້ເນາະ ແລ້ວເຮົາກະຈະທຳການເຊັດ ກະຄືວ່າເຮົາຈະໃຫ້ relay ເຮົາເບິ່ງໂຊນທຳອິດ ໝາຍເຖິງສະຖານີ A ຫາ B ເນາະ ກະຈະເຊັດຢູ່ 80 ເປີເຊັນຂອງສາຍສົ່ງຫັ້ນເນາະ. ສົມມຸດ impedance ເຮົາ 100 ເປີເຊັນ ເຮົາບໍ່ເຊັດຮອດ 100 ເປີເຊັນ ເຮົາເຊັດແຕ່ 80 ຫາ 90 ເປີເຊັນ ເພື່ອວັດວ່າ ເພື່ອເບິ່ງເລື່ອງຄວາມແມ່ນຍຳຂອງ CTVT ນຳ ເວລາ setting ເນາະ. ແລ້ວກະຈະບໍ່ໃຫ້ເຊັດເກີນໂຊນຖັດໄປ ຄືສະຖານີ B ຫາ C ເນາະ. ເພິ່ນຈຶ່ງເຊັດໄວ້ຢູ່ 80 ຫາ 90 ເປີເຊັນຂອງ ZAB ແລ້ວໂຊນສອງແມ່ນເພິ່ນເຊັດບວກໃຫ້ ກໍຄືບວກອີກ 50 ເປີເຊັນຂອງ ZBC ເນາະ ສາຍ impedance ຂອງສາຍສົ່ງໂຊນ A ຫາ B ເນາະ ແລ້ວກໍມາບວກອີກ B ຫາ C 50 ເປີເຊັນເນາະ ແລ້ວກໍໂຊນສາມ ເພິ່ນກໍເຊັດໂຊນ A ຫາ B ແລ້ວກໍ 120 ເປີເຊັນຂອງ B ຫາ C ເນາະ impedance ຂອງສາຍສົ່ງຕົວນີ້. ອັນນີ້ເປັນເຊັດຢູ່ສາມໂຊນເນາະ ເຂົາຮ້ອງປະມານນີ້. ອັນນີ້ຫຼັກການຂອງການຕັ້ງຄ່າເນາະ. ແລ້ວນີ້ມັນກ່ຽວຫຍັງກັບ power swing ເນາະ ກໍຄືວ່າເຮົາເບິ່ງການຕັ້ງຄ່າແລ້ວເນາະ ແລ້ວມາເບິ່ງເຮົາເວລາເກີດຊ່ວງທີ່ມັນເປັນ power swing ເນາະ ກໍຄືວ່າເຮົາຈະມາເບິ່ງແຮງດັນກະແສ. ຄືຈັ່ງເຮົາຮູ້ແລ້ວວ່າ distance relay ມັນວັດຄ່າ impedance ເນາະ ເພາະນັ້ນ power swing ນີ້ເຮົາຈະເຫັນໄດ້ວ່າເວລາມີ power swing ເກີດຂຶ້ນ impedance ຂອງ power swing ຊ່ວງ power swing ຫັ້ນ ແຮງດັນກັບກະແສມັນຈະຂຶ້ນລົງບໍ່ເທົ່າກັນເນາະ ບໍ່ໄປນຳກັນ ອາດຈະມີຊ່ວງຂຶ້ນ ອາດຈະມີຊ່ວງຕ່ຳຊ່ວງສູງ ຊິເຮັດໃຫ້ Z ມັນຕ່ຳ. ເພາະນັ້ນມັນຈະໄປລົບກວນການທຳງານຂອງ relay ເນາະ ກໍຄືມັນຈະໄປເຂົ້າໂຊນທີ່ວ່າເຮົາຕັ້ງໄວ້ໃຫ້ມັນຕັດ fault ຫັ້ນເນາະ. ອັນນີ້ມັນກໍເລີຍຈະເບິ່ງຄືວ່າເປັນ fault ເນາະ power swing ຄິດໄປຈັ່ງໜຶ່ງກໍແມ່ນ ມັນຈະເປັນລັກສະນະແບບຄືເປັນ fault ເພາະວ່າ Z ຕ່ຳ Z ສູງ Z ຕ່ຳເນາະ ມີຊ່ວງ Z ສູງ Z ຕ່ຳ ຕາມແຮງດັນຕາມກະແສທີ່ວ່າມັນເກີດ ຄືເຮົາເບິ່ງຕາມຄື້ນຂອງແຮງດັນ ຄື້ນຂອງກະແສເນາະ ແລ້ວເຮົາໃຊ້ສູດ Z ເທົ່າ V ສ່ວນ I ເນາະ. Voltage and current waveform during power swing ເນາະ. ອັນນີ້ເຮົາມາກວດເອກະສານຕື່ມ ເວົ້າເຖິງທິດສະດີກ່ຽວກັບລະບົບປ້ອງກັນສາຍສົ່ງ ແລະ ການແກວ່ງຂອງກຳລັງໄຟຟ້າເນາະ. ເວົ້າເຖິງທິດສະດີຂອງລະບົບປ້ອງກັນໄປແລ້ວ ອັນນີ້ເຮົາເວົ້າເຖິງການແກວ່ງຂອງກຳລັງໄຟຟ້າເນາະ. ການແກວ່ງຂອງກຳລັງໄຟຟ້າກໍຄືວ່າເກີດຈາກຫຍັງ ເພິ່ນວ່າ ປາກົດການແກວ່ງຂອງກຳລັງໄຟຟ້າທີ່ວ່າເຮັດໃຫ້ generator ມັນແກວ່ງໄດ້ຫັ້ນ ກໍມີແຕ່ວ່າ PA ເທົ່າ PM ລົບ PE ເນາະ ກໍຄືວ່າພະລັງງານທີ່ວ່າເກີດຂຶ້ນເນາະ ທີ່ວ່າຈະຊ້າລົງ ຫຼືວ່າຈະຫຼາຍຂຶ້ນເນາະ ມັນກໍຂຶ້ນກັບເຮົາໃສ່ mechanical input ເຂົ້າໄປເນາະ ພະລັງງານທາງກົນ ແລ້ວກໍລົບໃຫ້ພະລັງງານທີ່ເປັນກຳລັງໄຟຟ້າອອກມາເນາະ ລົບກັນ ຖ້າວ່າມັນເປັນຄ່າບວກ ມັນກໍຈະເຮັດໃຫ້ຫຍັງ ເຮັດໃຫ້ມີການເລັ່ງເກີດຂຶ້ນເນາະ ເຮັດໃຫ້ generator ເລັ່ງເກີດຂຶ້ນ ແລ້ວກໍເຮັດໃຫ້ມຸມຂອງແຮງດັນກັບທີ່ວ່າສົ່ງອອກມາຫັ້ນບໍ່ synchronize ກັບລະບົບເນາະ ເຊິ່ງມັນກໍເຮັດໃຫ້ເກີດການແກວ່ງຂອງກຳລັງທາງໄຟຟ້າໄດ້ເນາະ. ເຊິ່ງວ່າກຳລັງທາງໄຟຟ້າທີ່ວ່າສົ່ງຫັ້ນ ມັນກໍເທົ່າກັບຫຍັງ EG ແຮງດັນຂອງ gen ຄູນໃຫ້ແຮງດັນຂອງເບື້ອງສາຍສົ່ງເນາະ ແລ້ວກໍຫານດ້ວຍ XL ຫານດ້ວຍ constant reactance ຂອງສາຍສົ່ງ ແລ້ວກໍຄູນດ້ວຍມຸມເດລຕາ. ມຸມເດລຕາກໍຄືເປັນມຸມທີ່ວ່າ generator ຕັ້ງຫ່າງອອກຈາກມ້ວນ synchronize winding ຂອງ generator ເນາະ ຕັ້ງອອກໃຫ້ມັນຫ່າງອອກ ເພື່ອໃຫ້ວ່າແຮງດັນຢູ່ຈຸດສົ່ງນີ້ໃຫ້ມັນຫຼາຍກວ່າຢູ່ຈຸດຮັບ ພໍໄປຮອດແຮງດັນຢູ່ຈຸດຮັບແລ້ວ ໃຫ້ມັນສາມາດຈ່າຍແຮງດັນລະດັບນັ້ນໄດ້. ສົມມຸດວ່າເຈົ້າຕັ້ງວ່າ 115 kV ຢູ່ສະຖານີປາຍທາງ ເຈົ້າຢາກໃຫ້ມັນຮອດ 115 kV ສະຖານີປາຍທາງ ສະຖານີເຂື່ອນເຈົ້າຕ້ອງແມ່ນ 118 kV ປະມານນີ້ເນາະ. ອັນນັ້ນກໍຄືຕົວຢ່າງເນາະ ອັນນີ້ເຮົາກໍໄດ້ອະທິບາຍ. ອັນນີ້ແມ່ນ curve ສົມມຸດວ່າເປັນສາຍສົ່ງນະ ທີ່ວ່າເຮົາສຶກສາແລ້ວເນາະວ່າສາຍສົ່ງທີ່ວ່າມີເສັ້ນດຽວ ສອງເສັ້ນ ສາມເສັ້ນ ພາວະເກີດ fault ເປັນແນວໃດ. ເຮົາກໍຈະໄດ້ແບບ ເຮົາກໍຈະໄດ້ເປັນເສັ້ນ curve ຊີ້ເນາະ ເສັ້ນ curve ກຳລັງໄຟຟ້າ ແລ້ວກໍມີ ສົມມຸດເຮົາມີກຳລັງກົນຈັກເຂົ້າໄປໃນຫັ້ນເນາະ ຖ້າວ່າມັນບໍ່ສາມາດຈ່າຍເນາະ ເຮົາເບິ່ງເສັ້ນລຸ່ມ ກໍສົມມຸດວ່າຖ້າມັນເກີດ fault ແມ່ນເຮົາບໍ່ສາມາດຈ່າຍກຳລັງໄຟຟ້າອອກໃຫ້ແກ່ສາຍສົ່ງໄດ້ນີ້ ມັນກໍເຮັດໃຫ້ generator ເຮົາເປັນແນວໃດ accelerating ເນາະ ກໍຄືໝູນຂຶ້ນໄວວາ ກໍເຮັດໃຫ້ມັນ out of state ເນາະ ເຮັດໃຫ້ມັນ pole ຂອງມັນໃຫ້ມັນທະໄລ ແລ້ວເຮັດໃຫ້ generator ຫັ້ນໄໝ້ໄດ້ປະມານນີ້ເນາະ ເພາະວ່າມັນໝູນໄວຫຼາຍເນາະ. ແຕ່ຖ້າວ່າສາຍສົ່ງເຮົາສາມາດສົ່ງໄຟໄດ້ເນາະ ສົມມຸດເຮົາມີສາມສາຍ ຈະຢູ່ເສັ້ນສູງສຸດເສັ້ນ curve A ເນາະ ສົມມຸດເຮົາສົ່ງໄດ້ດີເນາະ ມັນກໍເປັນສາຍສົ່ງທີ່ວ່າມັນສົ່ງໄດ້ຫຼາຍກວ່າພະລັງງານ mechanic ເຮົາເນາະ ຕົວນັ້ນມັນກໍຈະ cover ໝາຍເຖິງວ່າມັນກໍຈະບໍ່ເຮັດໃຫ້ອັນ generator ຫັ້ນແກວ່ງອອກໄດ້ເນາະ. ຫຼືວ່າອີກແບບໜຶ່ງກໍແມ່ນວ່າກຳລັງການແກວ່ງຂອງ generator ຫັ້ນແມ່ນກຳລັງປ້ອນເຂົ້າກັບທາງ mechanic ເທົ່າກັບກຳລັງສົ່ງອອກທາງໄຟຟ້າເນາະ ໃຫ້ມັນເທົ່າກັນ generator ຈະໝູນໄດ້ປົກກະຕິ ໃນຄວາມຖີ່ປົກກະຕິ ຈະບໍ່ມີການແກວ່ງເກີດຂຶ້ນເນາະ. ສະຫຼຸບໄດ້ຈັ່ງຊັ້ນເນາະ. ແລ້ວເຮົາກໍມາເບິ່ງແຜນງານຂອງການວິໄຈເຮົາເນາະ ການວິໄຈເຮົາ ແຜນງານຂອງການວິໄຈກໍກ່າວເຖິງບັນຫາກ່ອນເນາະວ່າ ມັນເກີດຂຶ້ນຍ້ອນຫຍັງເນາະ. ສົມມຸດເຮົາມີລະບົບ system distance ເນາະ system disturbances ເຂົ້າມາເນາະ ສາຍສົ່ງຂອງເຮົາມີການລົບກວນມາແບບໃດ. ສົມມຸດວ່າມີ line switching ເກີດຂຶ້ນເນາະ ມີ generator disconnection ການອັນນັ້ນບໍ່ເຊື່ອມຕໍ່ຂອງ gen ບໍ່ເນາະ ຫຼືວ່າ parallel line other generator ເນາະ ຫຼືວ່າມີການອັນ sync ອັນ gen ເຂົ້າມາໃໝ່ ຕັດ gen sync gen ເພີ່ມໂຫຼດ ລົດໂຫຼດ ເສຍໂຫຼດໄປເນາະ. ອັນນີ້ແມ່ນເຂົາຮ້ອງວ່າ system disturbance ເນາະ ຈະແມ່ນການລົບກວນຂອງລະບົບ ມີການລົບກວນຕະຫຼອດເວລາເຂົ້າມາ. ບາດນີ້ມັນຈະມາກະທົບໃສ່ສາຍສົ່ງເຮົາຫັ້ນ ແລ້ວສາຍສົ່ງເຮົາຈະມີຫຍັງ ພວກລະບົບປ້ອງກັນແມ່ນບໍ່ ການປ້ອງກັນລະບົບຕ່າງໆເນາະ. ຖ້າວ່າມັນສົ່ງຜົນກະທົບເຂົ້າມາ ເຮົາຕ້ອງມາເບິ່ງຄ່າການ ມັນຈະມາສົ່ງຜົນໃຫ້ລະບົບປ້ອງກັນຂອງເຮົາ ແລະເຮົາສາມາດເວົ້າໄດ້ວ່າ ເຮົາຕ້ອງມາເບິ່ງເລື່ອງຂອງຄ່າ setting ຂອງເຮົາໃຫ້ດີໆເນາະ. ແລ້ວກະການທຳງານຂອງການວາງແຜນການບລັອກບໍ່ຫຍັງຕ່າງໆ ສົມມຸດມັນເກີດອາດຈະກະທົບກັບສາຍສົ່ງເນາະ ເຮົາຈະມີການບລັອກໄວ້ບໍ່ ວາງແຜນບລັອກໄວ້ບໍ່ ສົມມຸດເປັນສາຍສົ່ງທີ່ສຳຄັນ ສາມາດດັບໄຟໄດ້ທັນທີຫຍັງ ເຮົາກໍຕ້ອງມີການວາງແຜນການບລັອກຫຍັງຕ່າງໆເນາະ ໃຫ້ທຳງານຢ່າງຖືກຕ້ອງ. ແລ້ວກະ protective operation monitoring and control ເນາະ ແລ້ວເຮົາກໍເລື່ອງລະບົບປ້ອງກັນ ເຮົາກໍຕ້ອງມາເບິ່ງການຕິດຕາມການທຳງານຂອງມັນ ແລ້ວກະການຄວບຄຸມເນາະ ຂອງລະບົບປ້ອງກັນໃຫ້ດີ. ອັນນີ້ຄືບັນຫາທີ່ເຮົາຈະກ່າວເຖິງເນາະ ແຜນວາດຂອງລະບົບສາຍສົ່ງເນາະ. ແລ້ວນີ້ຄືວິທີການທີ່ເຮົາຈະເຮັດເນາະ ກໍຊິມີການເກັບກຳຂໍ້ມູນເນາະ ເຮົາໄປເກັບຫຍັງແດ່ ກໍຈັ່ງໃດເນາະ ເຮົາຊິມາ simulation ໃນໂປຣແກຣມ ເຮົາກໍຕ້ອງໄດ້ໄປເກັບກັນ single line diagram ໂຄງສ້າງຂອງສະຖານີເນາະ ແລ້ວກະລະບົບປ້ອງກັນ ວົງຈອນລະບົບປ້ອງກັນຕ່າງໆເນາະ ໄປເກັບມາ ແລ້ວພວກ parameter ກໍແມ່ນເກັບ generator ເກັບຂໍ້ມູນຂອງໝໍ້ແປງ ຂໍ້ມູນຂອງສາຍສົ່ງ ໂຄງສ້າງຫຍັງຂອງມັນເນາະ ແລ້ວກະເກັບຄ່າ setting ຂອງ relay ຫັ້ນມາສຶກສາເນາະ ຖືກຕ້ອງບໍ່ຖືກຕ້ອງ ຖ້າເຮົາ run simulation ໄປແລ້ວ. ແລ້ວເຮົາຈະມາເວົ້າເຖິງການກ່າວເຖິງບັນຫາ ກໍຄືວ່າເອົາຂໍ້ມູນທີ່ມັນເປັນບັນຫາມາ ມີບັນຫາຫຍັງແດ່ທີ່ວ່າມັນເຮັດໃຫ້ failure ເນາະ cause and effects ຂອງມັນກໍຄືສາເຫດແລະຜົນກະທົບເນາະ ແລ້ວກໍມີການທຳງານທີ່ຜິດພາດຂອງ relay ເນາະ ເກັບມາ ເກັບຂໍ້ມູນ ເກັບບັນຫາມາ ແລ້ວກໍມາ modeling ເຂົ້າໃນໂປຣແກຣມ DIgSILENT ເນາະ ສ້າງແບບຈຳລອງໃນໂປຣແກຣມແລ້ວ ກໍມານີ້ກໍທຳການ calculate steady state short circuit transient ແລະ worst cases ເນາະ ກໍຄືວ່າເຮົາຊິມາສຶກສາສະພາວະທີ່ມັນປົກກະຕິເນາະ ແລ້ວກໍພາວະ short circuit ແລ້ວກໍພາວະທີ່ເກີດ transient ຫຼືວ່າ case ທີ່ຮຸນແຮງຕ່າງໆເນາະ ເຮົາມາເຮັດການສຶກສາເບິ່ງວ່າມັນຈະເປັນແນວໃດ. ສາຍສົ່ງນີ້ ຖ້າວ່າສາຍສົ່ງນີ້ຂາດ ສົມມຸດມີສາຍສົ່ງສອງສາຍ ສອງວົງຈອນຂະໜານກັນມາເນາະ ຂາດວົງຈອນໜຶ່ງໄປຊິເປັນແນວໃດເນາະ ຫຼືວ່າເກີດ fault ຊິເປັນແນວໃດ. ເກີດພາວະທຣານຊຽນຂຶ້ນຈະເປັນແນວໃດເນາະ, ປົດໂຫຼດ ເພີ່ມໂຫຼດຮຸນແຮງຢ່າງວ່ອງໄວຫັ້ນເນາະ. ເຮົາກໍຈະມາທຳການຊິມູເລຊັນເບິ່ງເນາະ, ສຶກສາຜົນກະທົບ ມັນ ລະບົບເຮົາຍັງຈະຄົງຢູ່ ຫຼືວ່າຈະ out of step ຫຼືວ່າ interrupting ໄປເນາະ. ແລ້ວກໍ improvement on power system control and management ເນາະ, ຄືຕົວນີ້ແມ່ນຫຼັງຈາກເຮົາເຮັດ ສ້າງສະຖານະການ ສຶກສາສະຖານະການແລ້ວ ແລ້ວເຮົາກໍມາແກ້ໄຂລະບົບປ້ອງກັນຂອງເຮົາເນາະ, ແລ້ວກໍທຳການຄຸ້ມຄອງວ່າເຮົາຄວນຊິວາງແຜນແນວໃດ. ມັນເກີດຂຶ້ນວິນາທີນີ້ ອີກນາທີ ອີກຈັກວິ ມັນສາມາດທົນໄດ້ ລະບົບຊິຍັງຄົງຢູ່ ຖ້າມັນເກີດ fault ຣີເລບໍ່ທຳງານເນາະ ແລ້ວເຮົາຊິເຮັດຈັ່ງໃດ ອີ່ຫຍັງຕ່າງໆເນາະ. ອັນນີ້ກໍມາທຳການແກ້ໄຂຄ່າຣີເລຫຍັງຂອງເຮົາທີ່ວ່າເຮົາຕັ້ງບໍ່ຖືກຫັ້ນແຫຼະເນາະ ຜິດພາດ. ຖ້າວ່າມັນ choose optimize result ເນາະ ເຮົາກໍຈະມາຣັນເບິ່ງ ຣັນເບິ່ງ ໂອເຄ ມັນມີ reliability ມີຜົນປະໂຫຍດ ແລ້ວກໍລົງທຶນບໍ່ສູງເນາະ ເຮົາກໍອີ່ຫຍັງ ເຮົາກໍເລືອກໃຊ້ເນາະ ເຮົາກໍ summarize technical guideline ເຮົາກໍສາມາດນຳມາເປັນຄູ່ມືໃຊ້ງານໄດ້ເລີຍ ສະຫຼຸບໄດ້ເນາະ. ຖ້າວ່າມັນຍັງບໍ່ຖືກຕ້ອງ ເຮົາກັບໄປແກ້ໄຂໃໝ່ ປະມານນີ້ເນາະ. ອັນນີ້ຄືເປັນຂັ້ນຕອນການທຳງານທີ່ວ່າຈະເຮັດບົດໂຄງຮ່າງ ໂຄງການຈົບຊັ້ນຕົວນີ້ເນາະ. ແລ້ວນີ້ເຮົາມີເປົ້າໝາຍຈັ່ງຊັ້ນແລ້ວ ເຮົາມີວິທີການວິເຄາະວິໄຈຈັ່ງຊັ້ນແລ້ວ ເຮົາກໍມາສ້າງແຜນວຽກຂອງເຮົາມາເນາະ ກໍຄືມີຫຍັງ ໃຊ້ເວລາ 1 ປີເນາະ. ວຽກຂອງເຮົາກໍຈະມີ ໜຶ່ງ ກໍແມ່ນ review several theory method ແລະກໍ paper ເນາະ ກໍຄືວ່າໄປທວນຄືນ ໄປເບິ່ງເລື່ອງຂອງທິດສະດີຫຼາຍໆຢ່າງ ໄປເບິ່ງເລື່ອງຂອງວິທີການແກ້ໄຂຂອງເຂົາເຈົ້າ ແລ້ວກໍ paper ທີ່ເຂົາເຈົ້າຂຽນວິເຄາະອອກມາເນາະ ວ່າເຂົາເຈົ້າເຮັດຫຍັງແດ່ຈັ່ງໃດເນາະ ກໍກ່ຽວກັບບົດວິໄຈຂອງເຮົານີ້ເນາະ. ແລ້ວກໍສອງກໍແມ່ນ ທຳອິດຈະໃຊ້ເວລາຢູ່ປະມານ 4 ເດືອນເນາະ ແລ້ວສອງນີ້ແມ່ນ collect data from EDL ເນາະ ກໍຈະມາເກັບຂໍ້ມູນກໍປະມານ 2 ເດືອນເນາະ ຕາມແຜນເຮົາວາງໄວ້. ແລ້ວກໍແມ່ນສາມກໍແມ່ນກຳນົດສູດເນາະ ວິທີການຄິດໄລ່ ແລ້ວກໍ simulation ເນາະ ກຳນົດວ່າເຮົາຊິໄລ່ອີ່ຫຍັງຈັ່ງໃດ ຊິ simulation ໄດ້ຈັ່ງໃດເນາະ ວິເຄາະ ສຶກສາການ simulation ຂອງໂປຣແກຣມຫຍັງຕ່າງໆ ແລ້ວກໍ analyze ກໍຄືສີ່ analyze and evaluate ເນາະ ກໍຄືວິເຄາະ ແລ້ວກໍປະເມີນຜົນກະທົບທີ່ເກີດຂຶ້ນຂອງຄວາມໜ້າເຊື່ອຖືຂອງລະບົບເນາະ ວ່າມັນ ຖ້າວ່າເຮົາມີລະບົບຈັ່ງຊີ້ແລ້ວ ເຮົາວິເຄາະຜົນກະທົບຂອງມັນອອກມາແລ້ວເນາະ ແລ້ວຄວາມໜ້າເຊື່ອຖືມັນມີບໍ່ ຫຍັງຕ່າງໆເນາະ ມັນໃຊ້ໄດ້ບໍ່ ວ່າຊັ້ນໄປ. ແລ້ວກໍຫ້າກໍຄືວ່າ find the solution, select the effective operation task based on reliability and stability of the system ນະ ກໍຄືວ່າຊອກຫາວິທີແກ້ໄຂ ເລືອກອີ່ຫຍັງ ການທຳງານທີ່ຖືກຕ້ອງເນາະ ໃຫ້ມີປະສິດທິພາບທີ່ສູງຂຶ້ນກັບຄວາມສະຖຽນລະພາບ ແລ້ວກໍຂຶ້ນກັບຄວາມໜ້າເຊື່ອຖືໄດ້ຂອງລະບົບເຮົາເນາະ ແລ້ວກໍຂຽນ thesis document ເນາະອອກມາ ຖືວ່າເປັນບົດໂຄງການທີ່ວ່າຈົບຕາມແຜນຕົວນີ້ເນາະ ຕາມລະບຽບວິທີການເຮົາເຮັດນີ້ເນາະ. ເຮົາກໍສະຫຼຸບເປັນແນວວຽກໄດ້ອອກມາແບບຊີ້ ໃຊ້ການຂຽນບົດຈົບຊັ້ນຂອງເຮົາກໍໃຊ້ເວລາຢູ່ 4 ເດືອນປະມານນີ້ເນາະ. ແລ້ວວິທີການຂອງເຮົາ ວິທີການຂອງເຮົາກໍແມ່ນຫຍັງ ໜຶ່ງ model to model the system, power system network in different software ເນາະ ກໍຄືສ້າງແບບຈຳລອງຕາຂ່າຍໃນໂປຣແກຣມເນາະ ແລ້ວກໍ modeling load encroachment short circuit event ຕົວນີ້ເຮົາກໍຈະມາລອງເລື່ອງຂອງການໃສ່ໂຫຼດ ເລື່ອງຂອງການ short circuit ເກີດຂຶ້ນ ມັນຊິມີຄ່າເທົ່າໃດ ອີ່ຫຍັງຕ່າງໆ ສຶກສາຄ່າ short circuit ຂອງມັນ ສຶກສາການໃຊ້ໂຫຼດຂອງມັນເນາະ ກ່ຽວກັບຄວາມສະຖຽນລະພາບຂອງລະບົບອີ່ຫຍັງຕ່າງໆເນາະ ແລ້ວກໍມາຣັນໂປຣແກຣມ DISLINK ມັນຈະຣັນເປັນ real time ປະມານ ແມ່ນ real time ເຂົາຮ້ອງວ່າແບບລະບົບໃຊ້ງານຈິງໄດ້ເນາະ ເຮົາຈະມາຣັນຢູ່ 10 ວິນາທີເນາະ. ແລ້ວກໍສິ່ງທີ່ເຮົາໄດ້ກໍແມ່ນເຮົາໄດ້ຜົນເນາະ ເຮົາເຮັດການ simulation ອອກມາ model single line diagram ອອກມາ ແລ້ວກໍສ້າງສະຖານະການໃຫ້ມັນແລ້ວ ແລ້ວກໍຣັນເນາະ ຣັນແລ້ວກໍເຮົາກໍຈະໄດ້ຜົນອອກມາເປັນປະມານນີ້ ໄດ້ຜົນ result ອອກມາເນາະ power swing ເປັນແບບໃດ ຖ້າສົມມຸດເຮົາມີ controller ແລ້ວບໍ່ມີ controller ມັນເປັນຈັ່ງໃດເນາະ ແລ້ວກໍຈະແມ່ນເລື່ອງຂອງສຶກສາຄວາມສະຖຽນລະພາບເນາະ ວ່າເຮົາຈະມາເບິ່ງ ໜຶ່ງ ແມ່ນຫຍັງ ຄວາມສະຖຽນລະພາບ to determine the critical clearing time ເນາະ ກໍຈະມາເບິ່ງເລື່ອງຂອງເວລາວິກິດ ກຳນົດເວລາວິກິດ ສົມມຸດວ່າລະບົບເກີດ fault ປຶບ ມັນສາມາດທົນ fault ໄດ້ຈັກວິນາທີເນາະ ລະບົບຈຶ່ງຊິໄຟດັບເບິດປະມານນີ້ເນາະ. ຫຼືວ່າສອງກໍແມ່ນ to find the voltage and frequency variation ກໍຄືວ່າຈະມາເບິ່ງເລື່ອງຂອງຄວາມຜັນຜວນຂອງຄວາມຖີ່ເນາະ ແລ້ວກໍແຮງດັນ ແລ້ວກໍ help in relay setting ແລ້ວກໍຈະມາເບິ່ງເລື່ອງຂອງການຕັ້ງຄ່າ ຊ່ວຍເລື່ອງຂອງການຕັ້ງຄ່າ ຖ້າວ່າເຮົາຕັ້ງຄ່າບໍ່ຖືກ ເຮົາສາມາດຕັ້ງຄ່າໃຫ້ມັນຖືກຕ້ອງໄດ້ຕາມການ simulation ຂອງເຮົາເນາະ. ແລ້ວກໍຄວາມສຳຄັນຂອງການ simulation ຂອງຜົນທີ່ວ່າເຮົາສຶກສາມາໄດ້ນີ້ກໍແມ່ນຊ່ວຍໃນການແກ້ໄຂບັນຫາເນາະ ທີ່ກ່ຽວພັນຢ່າງດຸ່ມນີ້ເນາະ commissioning error ບໍ່ເນາະ ອາດຈະໄປແກ້ໄຂເລື່ອງຂອງ sensitivity ມັນບໍ່ຖືກເນາະ ຫຼືວ່າຫຍັງ ການຕັ້ງຄ່າທີ່ບໍ່ຖືກຕ້ອງເນາະ ແລ້ວກໍ adequacy of present relaying philosophy ເນາະ ກໍຈະມາເບິ່ງເລື່ອງຂອງ relay ປັດຈຸບັນພຽງພໍບໍ່ ຕັ້ງຄ່າພຽງພໍບໍ່ເນາະ help in preventing incorrect operation in future ແລະ ຊ່ວຍເລື່ອງຂອງການຫຼີກລ່ຽງການທຳງານບໍ່ຖືກຕ້ອງໃນອະນາຄົດເນາະ improve effectiveness of the protection system ແລ້ວກໍແມ່ນປັບປຸງການນັ້ນ ໂອ້ຍ ແລ້ວກໍມາປັບປຸງປະສິດທິພາບຂອງລະບົບເຮົາເນາະ. ສາມແມ່ນ adding relay protection to see the relay performance and shown by relay characteristic ເນາະ ອັນນີ້ກໍແມ່ນເພີ່ມລະບົບປ້ອງກັນເຂົ້າໄປໃນໂປຣແກຣມເນາະ ເພື່ອເບິ່ງການທຳງານຂອງມັນ ແລະ ຄຸນລັກສະນະຂອງມັນທີ່ວ່າມັນໂຊເນາະ. ສົມມຸດວ່າມີໂຫຼດເນາະ ມັນຈະຢູ່ສ່ວນໃດ power swing ເກີດຂຶ້ນຈະຢູ່ປະມານໃດ ຖ້າວ່າ power swing ມັນເຂົ້າມາໃນໂປຣແກຣມ ໃນຄ່າ setting ຂອງເຮົາແລ້ວ ເຮົາຈະເຮັດຈັ່ງໃດເນາະ ບລັອກບໍ່ ຫຼືວ່າສ້າງ trip ເນາະ ປະມານນີ້. ອັນນີ້ຄືໜ້າຕາຂອງ power swing ທີ່ມັນເກີດຂຶ້ນເນາະ. ຖ້າວ່າເສັ້ນສີຟ້ານີ້ຈະບອກວ່າເປັນແກ່ງເຂົ້າ ແລະ ແກ່ງອອກ ອັນນີ້ເປັນ power swing. ຖ້າມັນ out of step ໝາຍເຖິງວ່າມັນຫຼຸດອອກຈາກລະບົບແລ້ວນີ້ແມ່ນ ມັນຈະວິ່ງແຕ່ຂວາຫາຊ້າຍໄປເລີຍເນາະ. ຫຼືຮູບເບື້ອງຂວາມືເຮົາກໍຈະເຫັນ power swing ແລ້ວກໍ out of step ຂອງມັນເນາະ ເປັນຈັ່ງໃດ out of step ແກ່ງເຂົ້າມາແລ້ວກໍຫຼຸດໄປເລີຍເນາະ. ແຕ່ວ່າເປັນ power swing ນີ້ມັນແກ່ງເຂົ້າສູນ ແລ້ວກໍແກ່ງອອກທາງເກົ່າ ປະມານນີ້. ຖືວ່າມາຮອດນີ້ໝົດເນາະ.